ອັນລູກຕ້ອງປະຕິບັດຕໍ່ພໍ່ຕໍ່ແມ່ກ່ອນ ໂດຍຖານະຢູ່ຫ້າປະການ. ຄືປະການທີໜຶ່ງ ເພິ່ນລ້ຽງເຮົາມາແລ້ວກໍລ້ຽງເພິ່ນຕອບແທນ. ປະການທີສອງ ກໍຄືຊ່ອຍກິດການງານ ຊ່ອຍພໍ່ຊ່ອຍແມ່. ປະການທີສາມ ກໍຄືດຳລົງວົງຕະກູນ. ປະການທີສີ່ ກໍຄືປະພຶດຕົນໃຫ້ສົມເປັນທາຍາດທີ່ດີ ຫຼືວ່າເປັນຜູ້ທີ່ຄວນຈະຮັບຊັບມໍລະດົກ. ປະການທີຫ້າ ກໍຄືເມື່ອເພິ່ນລ່ວງລັບໄປ ກໍທຳບຸນຫາ. ນີ້ເປັນໜ້າທີ່ຂອງລູກ. ພໍ່ແມ່ກໍຕ້ອງອະນຸເຄາະລູກໂດຍຖານະຫ້າປະການຄືກັນ. ຄືປະການທີໜຶ່ງນີ້ເພິ່ນວ່າຫ້າມລູກບໍ່ເຮັດຄວາມຊົ່ວ. ປະການທີສອງ ກໍຄືໃຫ້ລູກນັ້ນຕັ້ງຢູ່ໃນຄວາມດີ. ປະການທີສາມ ກໍຄືໄດ້ໃຫ້ສຶກສາສິລະປະວິທະຍາ. ປະການທີສີ່ ກໍຄືໃຫ້ມີຄູ່ຄອງທີ່ເໝາະສົມ. ປະການທີຫ້າ ເມື່ອເຖິງການ ເມື່ອເຖິງເວລາ ກໍມອບມໍລະດົກໃຫ້. ອັນນີ້ເປັນໜ້າທີ່ຂອງຜູ້ເປັນພໍ່ແມ່.